ສະບາຍດີ ຄັບ ສະບາຍດີເດີ. ສະບາຍດີ ມາພົບມາພໍ້ກັບບ່າວເຮືອງອີກແລ້ວເນາະເຈົ້າ. ມາກິນເຂົ້ານຳກັນເດີເຈົ້າ. ແຕ່ບໍ່ມີອາຫານກິນມື້ນີ້ ແຕ່ກໍຢາກຖ່າຍພີ່ນ້ອງໃຫ້ເບິ່ງເນາະ ແບບກິນຫຍັງເນາະ ແຕ່ລະມື້ເຈົ້າ. ນີ້ ຕົ້ມຜັກ ບໍ່ຮູ້ວ່າຜັກອີ່ຫຍັງຢູ່ໄທເຮົາ ຖ້າໃຜຮູ້ຄອມເມັນມາເດີ. ນີ້ ມີໝາກນ້ອຍໆ ແຕ່ສີຂົມໆ ຫວານໆ ໜ້ອຍໜຶ່ງ. ອັນນ່າ ຢູ່ລາວ ຢູ່ບ້ານເຮົາຮ້ອງຜັກແຕງເນາະ. ແລ້ວກໍປີ້ງຕັບຄືເກົ່າ ປີ້ງມື້ເຊົ້າ ແລ້ວກໍແຈ່ວເຫັດ ແຈ່ວເຫັດກໍໜ້ອຍດຽວ ແຈ່ວໝາກພິກ. ອາດຈະບໍ່ມີອາຫານດີອາຫານແຊບຄືຄົນອື່ນເດີເຈົ້າ ເພາະວ່າບໍ່ມີງົບເນາະ. ແຕ່ຈະໄປຊື້ອາຫານແພງໆ ມາກິນນີ້ ໂອ້ຍ ແຮງດຽວບໍ່ມີເງິນເນາະ. ມາເດີ ກິນເຂົ້ານຳກັນ. ສີຂົມໆ ຫວານໆ. ກິນຕາມງົບເຮົາມີເນາະ. ຖ້າມີເງິນຄືຄົນອື່ນກໍອາດຈະຊື້. ຂໍໂທດຂໍອະໄພ. ມີງົບຄືຄົນອື່ນກໍຊື້ຊີ້ນບໍ ມາເຮັດເລາະເຮັດລາບ ຫຼືວ່າແນວເຂົາກິນອາຫານຫຼູເນາະ ປາໝຶກ ກຸ້ງບໍ ຊີ້ນລົກຊີ້ນລາດ ຊີ້ນຈຸ່ມ ແຮງບໍ່ໄກເດີອັນນັ້ນ. ມັນລາຄາແພງ ບໍ່ມີເງິນຊື້. ລຳພັງຕົວເອງກໍຈະເອົາບໍ່ລອດເນາະ ກັບແມ່ລູກ ຢູ່ກັນກັບແມ່ລູກສອງຄົນ ບໍ່ມີເງິນຊື້. ແຈ່ວເຫັດ ແຈ່ວເຫັດຕາດ. ອາຫານມີສ່ຳນີ້ແຫຼະ ອາຫານບ້ານໆ. ເຂົ້າໄຮ່ ເຂົ້ານາ. ບໍ່ມີໄມ້ ບໍ່ມີຂາມາຕັ້ງກ້ອງ ກໍເລີຍຈັບເອົາ. ໝົດຊິຫຼາຍໆໂລດ ຜັກ. ສີຂົມໆ ຫວານໆ ໜ້ອຍໜຶ່ງ ຫວານ ຫວານ ຫວານລີ້ນ. ແລ້ວກໍຂໍສະແດງຄວາມດີໃຈກັບ ຍິນດີ ດີໃຈກັບບ່າວຕຽງທອງເດີເຈົ້າ ທີ່ເພິ່ນຂວັນລູກສາວແລ້ວເນາະ. ກໍສະແດງຄວາມຍິນດີຢູ່ທາງຢູທູບລາວຢູ່ ຊິໄດ້ລູກສາວແລ້ວ ຄົນທີສອງແລ້ວ. ເບິ່ງຢູທູບໝູ່ບ້ານເຫັນບໍ່ ເພິ່ນໄປເຂົ້າໂຮງໝໍ ເອົາລູກເພິ່ນເຂົ້າເຕົາອົບ. ກໍຂໍໃຫ້ແຂງແຮງເດີ ຕະຫຼອດຕະຫຼອດໄປເນາະ ໃຫ້ຮ່າງກາຍແຂງແຮງ. ຂໍຕົວລາກິນເຂົ້າກ່ອນເດີ ພໍ່ແມ່ພີ່ນ້ອງ. ຝາກກົດໄລກົດແຊໃຫ້ເດີເຈົ້າ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເຈົ້າ. ຢ່າລືມຕິດຕາມແດ່ເດີ ຢ່າຟ້າວເບື່ອກັນເດີເຈົ້າ. ສະບາຍດີ.